ພີ່ນ້ອງເອີຍ. ຊິປັບແປງນ້ຳບາດານກ່ອນມື້ນີ້ ເພາະວ່າໃກ້ຊິລົງມືເຮັດແລ້ວ. ເອົາ ພີ່ນ້ອງເອີຍ ປັບປ່ຽນວິທີໃໝ່ ຊິຕອກຄືນດີກວ່າ ຢ້ານອັນນີ້ ຢ້ານມັນຕົກລົງໄປຄືຂອງນ້ອງອາເບີຍ ພີ່ນ້ອງເອີຍ. ເນາະ ຂຸດເອົາດີກວ່າ. ໄດ້ຄືນແລ້ວ. ຍໍຂຶ້ນເນາະ ຍໍຂຶ້ນ ນັ້ນນີ້ປະ ປັບມາ ເອົາອອກດູເຮີ້ຍ ຕົວນັ້ນ ນີ້ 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 ເອົາອອກຕົວນີ້ກ່ອນ ປະມານນີ້ແຫຼະ ນີ້ ນີ້ ຂຸດໃໝ່ບັດນີ້. ຄືບໍ່ໃຫ້ມັນຂຶ້ນໄປພຸ້ນເລີຍ? ຫຶ ຕົວໃດ? ອັນໃດ ໃຫ້ມັນຢູ່ໃນຫັ້ນ. ອໍ ບໍ່ ເຮົາເຮັດເສົາມັນນີ້ເດ້. ອໍ ປະມານນີ້ເນາະ. ນີ້ແຫຼະ ເອົາປະມານນີ້ແຫຼະ. ເອົາ ໂອເຄເນາະທຸກຄົນ ກາບສະບາຍດີ ບັນຍາກາດຍາມເຊົ້າໆເນາະ ຢູ່ທີ່ບ້ານອ້າຍແກ້ວເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ກາບສະບາຍດີພໍ່ໆແມ່ໆເນາະ. ມື້ນີ້ກະ ບ່າວຫຼ້າກະຈະມາເບິ່ງຊຸເພິ່ນເຮັດໂຄງຫຼັງຄາ ພີ່ນ້ອງເອີຍ ນ້ຳບາດານເນາະ ໃຫ້ທາງອ້າຍແກ້ວເພິ່ນ. ມື້ນີ້ກະຊິໃຫ້ເພິ່ນຂຸດອອກກ່ອນ ໃໝ່ກ່ອນເນາະ. ເອົາ ສະບາຍດີ ສະບາຍດີຍາມເຊົ້າອ້າຍແກ້ວ ສະບາຍດີຊ່າງ. ເຮົາຊິຖາມວ່າ ປັບອັນນີ້ນີ້ ມາພີ້ໄດ້ບໍ່? ໃຫ້ມັນຕົງຈັ່ງຊີ້ ແລ້ວກະເອົານ້ຳມາຕັ້ງໃສ່ລັກສະນະນີ້. ຕົວນີ້ກໍເອົາແຕ່ຕົວນີ້ນີ້ ກໍປິ່ນໄດ້ແລ້ວ ມັນໝູນໄດ້ຕົວນີ້. ອໍ ຂ້ອຍລອງໝູນໄດ້ ໝູນໄດ້ເນາະ. ແມ່ນ ເອົາ ກໍມີແຕ່ຂຸດຕົວນີ້ອອກເດີນີ້ ຂຸດແລ້ວກໍປັບໃຫ້ມັນຕົງກັນຊີ້ນະ. ຂຸດຕົວນີ້ ແລ້ວກໍຕົງນີ້ກໍໄດ້. ແລ້ວເຈົ້າກໍເຮັດອັນໂຄງຫຼັງຄາໃສ່. ມຸງໄວ້ຊີ້ແຫຼະ ຖືກຕ້ອງ. ສອງເສົາບໍ່ ຫຼືສາມ? ສອງ ສອງ. ເອົາສອງເສົາ. ເຮັດຫຍັງສາມ ສາມເຮັດເສົາ. ໃຫ້ສາມແລ້ວກໍສີ່ແລ້ວເນາະ. ຊິເຮັດອັນຫຍັງນະ ໃຈສາມເນາະ. ເອົາ ຊິໄດ້ໂຄງຫຼັງຄານ້ຳບາດານແລ້ວ ເປັນຈັ່ງໃດມື້ນີ້? ດີໃຈ ດີໃຈເນາະ. ໂດຍ. ອັນນີ້ກະເປັນເງິນຂອງແມ່ທ່ອນແກ້ວເດີ. ໂດຍ. ແມ່ທ່ອນແກ້ວເຮັດໃຫ້ເຈົ້າເດີ. ໂດຍ. ເພາະວ່າເປັນຈຸດປະສົງຂອງເພິ່ນໃຫ້ເຮັດຫຼັງຄາກ່ອນ ເພິ່ນວ່າເທພື້ນໃຫ້ເຈົ້າເດີ. ໂດຍ. ມີແຕ່ວ່າຈັກໜ້ອຍເຮົາຊິໄປຖາມເບິ່ງຫີນຊາຍເນາະ. ໂດຍ. ແຕ່ດຽວເຮົາໄປຖາມເບິ່ງຫີນຊາຍແລ້ວ ເຮົາກະຊິໄປເບິ່ງທາງເຈົ້າຂອງດິນນຳແດ່. ໂດຍ. ບໍ່ຮູ້ວ່າລາວຊິຢູ່ຫຼືບໍ່ມື້ນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຖືວ່າມື້ນີ້ກະຊ່າງມາແຕ່ເຊົ້າ ມາແຕ່ເຊົ້າຄູ່ມື້ເລີຍຊ່າງເນາະ. ຄູ່ມື້ເນາະ. ເຈົ້າບໍ່ໄດ້ກິນເຂົ້າຢູ່ເຮືອນເລີຍເນາະ? ບໍ່. ອໍ ຕັ້ງໃຈຊິມາເຮັດໃຫ້ມັນແລ້ວເລີຍນີ້ ບໍ່? ຕັ້ງໃຈມາເຮັດໃຫ້ແລ້ວແລ້ວ ຈັກ ໃນໃຈວ່າໃຫ້ແລ້ວ 15 ວັນ ຫາກວ່າຈັກຊິແລ້ວຢູ່ບໍ່ 15 ວັນ. ໂອ້ ຕື່ນ ວ່າໃນໃຈໃຫ້ແລ້ວ 15 ວັນວ່າ. ຄັນໄດ້ຍໍແລ້ວກໍວ່າ ເອົາ ໂອເຄ ໂອເຄ ປະມານນັ້ນ. ປະມານນັ້ນເນາະ. ແມ່ນ. ແອ້ມ ເອົາສະລາວມາ. ຮະ? ແອ້ມ ເອົາສະລາວບໍ່? ສະລາວ ເອົາແຜ່ນ ແຜ່ນສະລາວ ສະລາວເອົາແອ້ມ ສະລາວຈະງາມ. ແຜ່ນສະລາ ສະລາຊິບໍ່ ຈັກແລ້ວ ດຽວກໍງົບປະມານຍັງບໍ່ມີຢູ່ແອ້ມ ມີແຕ່ຖ້າມັນມີງົບ ດຽວຈັ່ງເຮັດຕໍ່ເດີ. ໂດຍ ໂດຍ ໂດຍ. ເພາະວ່າເປັນປູໄດ້ແລ້ວເນາະ. ໄດ້ແລ້ວ. ເປັນປູຈັກແຜ່ນ ກະວ່າຄືນັ້ນ? ບໍ່ໄດ້ ຫຼາຍແຜ່ນເຕີບນະ. ມັນຊິຖືກຢູ່ 40 50 ໄດ້ບໍ່? ບໍ່ຮອດ ບໍ່ຮອດ. ສອງຕໍ່ເຄິ່ງປະມານ 50 ນີ້ແຫຼະ. 50 ເຊັນ. ກໍນັ້ນ ແມ່ນ ຕັດຢູ່ແລ້ວເນາະ. 50 ແຜ່ນ. ຕົວນັ້ນເຂົາເອົາມາສົ່ງຈັກແຜ່ນຊະ? 35. 35 ໂອ້ ຍັງບໍ່ພໍເດ້ເນາະ. ແບບວ່າຊິໄດ້ຕັດເຄິ່ງໄດ້ສອງນີ້ນະ. 4 ແມັດ ແນວ 5 ແມັດເດ້. ແປ້ນ 4 ແມັດ ແປ້ນ. ແປ້ນ 4 ແມັດ ແຕ່ຕົວນີ້ 5 ແມັດເຮືອນເນາະ. ແມ່ນ. ບໍ່ມີປລັກໄຟເອົາເລີຍດູ ກະດົງ ກໍຕ້ອງ ສົງໄສຕ້ອງ ມັນຍັງບໍ່ພໍໄດ້ນີ້ເນາະ. ແປ້ນປູກັນເນາະ. ເສົານີ້ກໍໃສ່ຢູ່ເດ້ ແປ້ນແອ້ມນີ້ຄືວ່າແຜ່ນ 60 ບໍ່? ເອົາແປ້ນແອ້ມ ແບບວ່າແປ້ນໄມ້ນີ້ກໍດີຄືກັນເນາະ. ແມ່ນ ຫຼືໃດ? ເປັນຫຍັງກໍໄດ້ ແລ້ວແຕ່ເຮົານະ. ໂດຍ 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 ເນາະ. ແລະ ລ້ວມັນກໍຊິບໍ່ເປືອງເຊັນໄດ໋ເນາະ ຖ້າເຊື້ອລານີ້ເປືອງເຊັນເນາະ ເຂົາ ກໍບໍ່ເປືອງກັນ ສ່ຳກັນ ບໍ່? ຢ້ານວ່າໃສ່ເຊັນຫຼາຍ ໄມ້ 48 ໃສ່ຫຼາຍບໍ່ໄດ້ ຕົວນັ້ນກໍບໍ່ໄດ້ຫຼາຍສ່ຳກັນ. ເດ້ ໄປເບິ່ງອັນໄມ້ທີ່ວ່າເພິ່ນເອົາມາວານ ໄມ້ຕົວນີ້ລະເສດໂຄງທຳມະດາເນາະ. ໂດຍ ນີ້ຕົວນີ້ແມ່ນບໍ່? ນີ້ລະ ເຮົາວ່າຕົ້ນໃຫຍ່ເອົາ ນີ້ໄມ້ 48 ມານີ້ 10 ເຊັນເດ້ເນາະ ຕົວເນາະ ສອງ ສີ່ ຫົກ ແປດ ເອົາໄມ້ໃນສອງໂຕ 10 ຮະ? ໄດ້ເອົາໄມ້ໃນສອງໂຕ ຄົນນີ້ຕັດຂຶ້ນ. ເຮັດອັນນັ້ນມັນບໍ່? ແມ່ນລະ ບ່ອນຂໍ້ສອງກັບອັນນັ້ນນະ ຂໍ້ສອງ. ແລ້ວກໍພວກອັນເອົານັ້ນເອົາ 48 ເອົາ. ແລ້ວຕົວນີ້ເຮົາໄດ້ຂຶ້ນ ຕົວໜັກໆ ໄດ້ຢັນເອັນ. ໂອເຄ ໂອເຄ ດຽວຊິໄດ້ສັ່ງໄມ້ອັນນີ້ມາໃໝ່ເນາະ. ໂດຍ ເປັນໄດ ອັນຕົງໂຕນີ້ໄດ້ບໍ່ຕົງ? ໂອ້ຍ ຕົງໄດ້ຫ້ອງນະ. ນັ້ນແຫຼະ ເອົາຫ້ອງເອົາເດີ. ໂດຍ ເພາະວ່າມັນ ໄມ້ສັ່ງມາມັນບໍ່ສະເໝີກັນເນາະ. ໂດຍ ມີແຕ່ຫ້ອງເອົາຕາມນັ້ນແຫຼະເນາະ ຫ້ອງເອົາເບິດເລີຍ. ຫ້ອງເປັນອັນເລີຍ. ຫ້ອງເປັນແຖວໄປເລີຍ. ເປັນແຖວ. ບໍ່ເປັນຫຍັງຫຼໍວະ? ບໍ່ເປັນຫຍັງ. ໄດ້ຢູ່ດອກເນາະ. ໄດ້ ໄດ້. ເອົາ ໂອເຄ ຕົວນີ້ມັນແນ່ນອນ ພວກກະສອບກະຊອງນະ. ກະຊອງແນ່ນອນແລ້ວ ບໍ່ເປັນຫຍັງ. ໂດຍ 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 ໂດຍ. ໂດຍ ພຽງແຕ່ເຮົາປູແປ້ນໃຫ້ສະເໝີຊື່ ກະມື້ນີ້ຫາບໍ່ທັນໄດ້ຍໍເນາະ. ຍັງ. ມີແຕ່ວ່າເອົາໄວ້ມື້ໜ້າດີກວ່າພີ່ນ້ອງ. ໂດຍ ວັນຫຍັງ ວັນເສົາໄດ້ບໍ່? ໄດ້. ຫຼືວັນເສົາ ວັນຫຍັງ? ມື້ອື່ນວັນເສົາ. ຮະ? ມື້ອື່ນວັນເສົາ. ມື້ອື່ນບໍ່? ໂດຍ. ອະໄລ? ມື້ນີ້ວັນສຸກເດ້ມື້ນີ້. ດຽວໆ ເຮົາຕ້ອງລົມງານກັນອີກທີໜຶ່ງເດີ ແລ້ວຈັ່ງຊິໃຫ້ເຈົ້າຍໍ ຖ້າວ່າບໍ່ແມ່ນວັນເສົາ ວັນອື່ນກໍໄດ້ລະວະ? ວັນອື່ນກໍໄດ້ ວັນອາທິດກໍໄດ້ ວັນຫຍັງກໍໄດ້. ແລ້ວແຕ່ ແລ້ວແຕ່ເນາະ. ໂດຍ. ໂອ້ ຕາມໃຈ ຕາມໃຈເຈົ້າຂອງນະ ວ່ານະ. ກະພໍດີມັນ ອັນນີ້ກະທັນຫັນອີ່ຫຼີຫຼໍເນາະ. ໂດຍ ໂດຍ ແຕ່ວ່າເວລາລົງມາກະເຫັນກຽມຊິຍໍເຮືອນລະງົງຕົ້ນນີ້ເນາະ ຍັງບໍ່ຮູ້ເລື່ອງເລີຍ ກໍເລີຍວ່າເລື່ອນໄປກ່ອນເນາະ. ໂດຍ ໂດຍ ບໍ່ເປັນຫຍັງ ເຮົາຕ້ອງຫາງົບປະມານອັນ ການອັນ ການຢູ່ການກິນ ການຢູ່ການກິນກ່ອນເນາະ. ເພາະວ່າ ຕົວນີ້ມັນຊິໃຊ້ອັນນະ ອັນແບບວ່າຄ້າຍໆຄືວ່າໃສ່ປາໃສ່ຫຍັງແມ່ນບໍ່? ໂດຍ ໂດຍ ວ່າສັ່ງໃສ່ປາກໍໄດ້ 4-5 ໂລເນາະ. ປາຈາກອັນນັ້ນກໍໄດ້ ປາແລ້ວບໍ່ວ່າມັນບໍ່ແພງນະ. ໝູເປັນໄກ່ ໂອ້ ບໍ່ໄຫວ 500,000 ນີ້ ແຕ່ວ່າໄປຊື້ປາ 500,000 ເຫຼືອເຟືອ. ຊື້ປາ 500,000. ໂດຍ ເຮົາຕ້ອງສັ່ງບໍ່ແຖວປາແຖວນີ້? ໄປສັ່ງ ສັ່ງຈຸ້ມ ສັ່ງ ແບບວ່າໄປສັ່ງພວກສອງແຖວໄດ້. ໂດຍ ໂດຍ. ຄືວ່າຈຸດໜຶ່ງຍັງຂາຍບໍ່? ຍັງເນາະ ພໍໄດ້ລະດັບ 5 ໂລ 6 ໂລ. ປາ ຖ້າເອົາໄກ່ມາລາບບໍ່ດີບໍ່? ກໍແລ້ວແຕ່ຫັ້ນນະ. ເອົາໄກ່ຢູ່ເນາະ. ໂດຍ ເອົາໄກ່ກໍໄດ້ ເອົາໝູກໍໄດ້. ເອົາໄກ່ເບິ່ງ ເພິ່ນມີຂາຍໄກ່ບໍ່ເນາະ ໄກ່ສົດຢູ່ໃນຕະຫຼາດນີ້? ກໍຊິມີແຫຼະບໍ່? ຖ້າຊັ້ນເຮົາຊິຊື້ເປັນໄກ່ມາຈັກ ໂດຍ ຈັກສາມໂຕ ສີ່ໂຕເນາະ. ໂດຍ ເອົາມາໃຫ້ເພິ່ນລາບ. ຮະ? ບໍ່ ມັນມີໄກ່ສຳເລັດຮູບແລ້ວຄືວ່າ. ແມ່ນ ແມ່ນວະ ໄກ່ສຳເລັດຮູບກໍມີຫວາ? ໄກ່ພັນ ໂອ້ ເຊົາເລີຍ. ຮະ? ວ່າເອົາໄກ່ລາດໄດ້ບໍ່ ເອົາໄກ່ພັນ ມີແມ່ນບໍ່? ມີນະ ມີໄກ່ລາດກໍມີບໍ່? ເອົາໄຟມາຢາມເນາະ. ແມ່ນ ມາວານກໍມີເຫັນເຂົາ ເອົາ ຕົວນີ້ຄືບໍ່ສຽບຊັ້ນ? ໄກ່ ໄກ່ອັນນີ້ບໍ່ ໄກ່ລາດນີ້ນະ. ໄກ່ບ້ານນີ້ແຫຼະ ແຕ່ວ່າເຂົາຂົ້ວໄວ້ ໄກ່ລາດ. ເຂົາລົກຂົນລົກຫຍັງໃຫ້. ໂຕເທົ່າໃດນະ ຂາຍ? ເທົ່າໃດ ປະມານແສນເນາະ. ແມ່ນ ປະມານແສນນີ້ແຫຼະ. ໂຕ 100,000 ບໍ່? ແມ່ນ. ແລ້ວແຕ່ໂຕໃຫຍ່ໂຕນ້ອຍ ເຂົາວ່າເຮົາໄປຫາເລາະຊື້ໄກ່ເອົາບໍ່ດີກວ່າບໍ່ຊະ ສົມມຸດ? ມັນຍາກ ຍາກ ຍາກ. ແມ່ນແຫຼະ ມີແຕ່ຖ້າເອົາກໍອັນມາໃນນີ້ເນາະ ມັນສະບາຍ ເຮັດໄດ້ຫຼາຍ. ກໍຄືເຮົາເວົ້າແຫຼະ ໄກ່ພັນນັ້ນແຫຼະ ມັນຊິຍາກປານໃດ. ໄກ່ພັນກໍບໍ່ເປັນຫຍັງ ເນາະ. ໂດຍ. ມັນເພິ່ນເຮັດໃຫ້ຮຽບຮ້ອຍແລ້ວ ເຮົາບໍ່ຢາກຂ້າໄກ່ ແມ່ນບໍ່ລະ? ຊີ້ນໝູມີບໍ່? ມີເນາະ. ເຂົາຂາຍຮ້ານໃດ ເຈົ້າຮູ້? ຊ່າງບົວ ສະບາຍດີ. ໂດຍ ສະບາຍດີ. ໂດຍ ຮ້ານໂຕໃດນະ? ເອື້ອຍ ອັນນ່າ ເອື້ອຍສ່ຽວເຂົາ. ຢູ່ບ່ອນໃດ? ຢູ່ໃນຕະຫຼາດຫັ້ນແຫຼະ. ມີເນາະ? ມີ. ໂອເຄຊະ ດຽວມື້ໜ້າເຮົາຊິໄດ້ ໂລໜຶ່ງກະແສນປາຍ 120,000. ບັກຫຼາຍໆນີ້ ເອົາຈັກ 2 ໂລ. ແມ່ນ. ນີ້ຂ້ອຍຢ້ານປັກບັດທີສຽບອັນນີ້ ຊະນະ ເອົາໝູກໍໄດ້ເນາະ ມາເຮັດເນາະ. ແມ່ນ. ມາເຮັດລາບໝູໃຫ້ເພິ່ນກິນເນາະ ເອົາແກ້ວເນາະ. ໂດຍ. ໂອ້ຍ ເຂົາມາເວົ້າຊະນັ້ນແລ້ວກໍເອົາໝູນີ້ແຫຼະ ມັນງ່າຍກວ່າ. ເພິ່ນຂາຍຫຍັງເຮົາຮຽບຮ້ອຍແລ້ວເນາະ ມີແຕ່ເຮົາໄປເຮັດກິນໂລດ. ໃສ່ປັກໄຟເນາະ. ນີ້ພີ່ນ້ອງເອີຍ ມາກໍລຸຍງານແຕ່ເຊົ້າເລີຍບາດນີ້. ພະຍາຍາມເບິ່ງວ່າ ເຈົ້າກໍລອງໄປສຽບເບິ່ງດູນີ້ ເຮັດນຳກົບ ເປັນຈັ່ງໃດກົບຄືວ່າຊໍແຕ່ເຊົ້າ. ກົບເປັນອັນໃດກົບ? ກົບມັນບໍ່ຢາກຮ້ອງແລ້ວ. ກົບບໍ່ຢາກຮ້ອງ. ຝົນບໍ່ໄດ້ຕົກ. ຝົນບໍ່ໄດ້ຕົກ. ນີ້ໃຊ່ກົບ ອັນນັ້ນບໍ່? ນີ້ ວ້າຍ ກົບກິນໄມ້. ມັນເປັນ ໂອ້ ເປັນສາຍໄຟຫັ້ນບໍ່? ຕໍ່ໄມ້ຢູ່ຫັ້ນ. ບໍ່ ຢ້ານໂຕນີ້ມັນຂາດນີ້. ໂຕນີ້ ເອີ. ກົບກິນໄມ້ນະ ມັນຕາຍ ກິນໄມ້ຫຼາຍເນາະ. ເອີ ຫຼຸດອອກ ໂອ້ຍ. ຫຼຸດອອກ. ບໍ່ດອກ ຊ່າງເຮັດເອີຍ. ຈະເຮັດໄດ້ບໍ່? ມັນເປັນແນວໃດ? ສາຍຫຼຸດອອກ. ຊ່າງເຮັດຫຼຸດ. ກົບບໍ່ກິນໄມ້ແລ້ວບັດນີ້ເນາະ. ບໍ່ກິນໄມ້. ກໍມີແຕ່ວ່າມອບໝາຍໃຫ້ເຈົ້າ ອັນເຮັດໂຄງນ້ຳບາດານບັດນີ້ເນາະ. ໂດຍ ໃຫ້ແກເຈົ້າໄປຂຸດເລີຍ. ຂຸດອອກມັນຊອງຫັ້ນ. ເອີ. ໃສ່ສຽບຂ້ອຍມາ. ໃຄດອກ ບໍ່ຂາດວຽກຢູ່. ເອີ. ຂາດວຽກ ໂອ້ຍ ເຮັດຂາດໆເຂີນຄືວ່າ. ບໍ່ ໃຈຊ່າງນີ້ເຮັດຄູ່ມື້ກໍໄດ້ເນາະ. ໄດ້. ຄົນເຮັດວຽກແນວນີ້ຢູ່ແລ້ວເນາະ. ມັກນີ້ແຫຼະຕອນນີ້. ຄັນຂາດວຽກແລ້ວ ໂອ້ ຫງຸດຫງິດ. ໂອ້ ເຈົ້າພໍແລ້ວ ແຕ່ວ່າມາເຮັດປຶງປັງເນາະ. ເຮັດເຄີຍແຖວເມືອງ ແຖວວຽງ ແຖວກຸງເທບ ແບບວ່າເຮັດທຸກມື້. ເອີ ເຈົ້າເຮັດຄູ່ມື້. ແມ່ນ. ເປັນງານປູນງານຫຍັງກໍຮຽບຮ້ອຍເບິດ ລະອຽດເບິດເນາະ. ໄດ້ ໄດ້ເນາະ. ພໍໄດ້ ພໍແກ້ໄຂໄດ້. ໂອ້. ແຕ່ວ່າເພິ່ນໄປເຮັດສ່ວນມາກໄມ້ນີ້ແຫຼະ ເພິ່ນເຮັດຫຼອດ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ແມ່ແກ້ວເພິ່ນຊິຖອດອັນນີ້ອອກ. ຖອດໃຫ້ເປັນໄປພຸ້ນ. ເອີ ຈະຖອດນີ້ກໍໄດ້ນີ້ ຖອດອອກໂລດ ແກງກັນດີ. ເອີ ໂອ້. ແຕ່ມັນຊິຖືກເສົາເນາະ. ນະ ເຮົາກໍ ລະວັງເດີ. ໂອ້ ເອີ ລະວັງລົດເດ້. ທຸບບາດດຽວນີ້ລົງ. ເຮີ້ຍ ຢຸດເດີ ຈັບໄວ້ເດີ ດຽວໆໆ ບໍ່ຕ້ອງຖອດອອກຕົວນັ້ນ ຢຸດ ມັນຊິຫຼຸດລົງ ຊິຫຼຸດທຸບລົງໄປຄືມື້ນະຫາ. ຫຼຸດນັ້ນແຫຼະ. ເຈົ້າເອົາຈະຖອດອອກຕົວນັ້ນປະ ມັນສຽບເຂົ້າຄືເກົ່າພີ້ ສຽບເຂົ້າໄວ້ໃຫ້ມັນແໜ້ນໆ ສຽບເຂົ້າໄປແໜ້ນແລ້ວຕອກເຂົ້າໄວ້ ຕອກເຂົ້າໄປແໜ້ນໆໂລດ. ນີ້ມັນຫຼຸດ ຫຼຸດນີ້ກໍຖິ້ມລະລາເນາະ. ມື້ນັ້ນຫຼຸດແລ້ວໃດ໋. ບໍ່ ນະ ຫຼຸດນີ້ກໍໄມ້ໃຫ້ເອົາອີກ ຂອງເອົາເວີຍນີ້. ອັນຕະລາຍເດ້. ພີ່ນ້ອງເອີຍ ຊິປັບແປງນ້ຳບາດານກ່ອນມື້ນີ້ ເພາະວ່າໃກ້ຊິລົງມືເຮັດແລ້ວ. ຮະ. ກໍນັ້ນແຫຼະ. ເອົາສະແລງມາອອກນີ້ກໍ. ເອົາ ພີ່ນ້ອງເອີຍ ປັບປ່ຽນວິທີໃໝ່ ຊິຕອກຄືນດີກວ່າ ຢ້ານອັນນີ້ ອີກວ່າ. ເອີ ດຽວມັນຕົກລົງໄປຄືຂອງນ້ອງອາເບີຍ ພີ່ນ້ອງເອີຍ. ກິນລະເບິ່ງລະ. ເນາະ ຂຸດເອົາດີກວ່າ. ໄດ້ຄືນແລ້ວ. ເດີ ສະບາຍດີ ຍາວັດ ສະບາຍດີ. ດຽວຊິເພິ່ນຂຸດກ່ອນພີ່ນ້ອງເອີຍ. ອັນນີ້ເຮົາຍົກຂຶ້ນ ເຮົາກໍພັງໃໝ່ອີກແມ່ນເນາະ. ເອີ ເປັນໄປພຸ້ນແມ່ນຫວາ? ບໍ່ ມີແຕ່ສຽນຊື່ໆ ສຽນໃຫ້ມັນຕົງ ອັນນີ້ ນີ້ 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 ເອົາຫຼັກມັນມາໃສ່ຢູ່ນີ້. ເພາະວ່າ ເອົາ ໃສ່ຊຸດແລ້ວນະ. ຍໍຂຶ້ນ ຍໍຂຶ້ນ ນັ້ນນີ້ບໍ່? ປັບມາ ເອົາດູເຮີ້ຍ ຕົວນັ້ນ ນີ້ໆ ບໍ່ ເອົາຕົວນີ້ກ່ອນ. ປະມານນີ້ແຫຼະ ນີ້ ນີ້ ຂຸດໃໝ່ບັດນີ້. ຄືບໍ່ໃຫ້ມັນຂຶ້ນໄປພຸ້ນເລີຍ? ຫຶ ຕົວໃດ? ອັນໃດ ໃຫ້ມັນຢູ່ໃນຫັ້ນ. ອໍ ບໍ່ ເຮົາເຮັດເສົາມານີ້ເດ້. ອໍ ປະມານນີ້ເນາະ. ນີ້ແຫຼະ ເອົາປະມານນີ້ແຫຼະ ແປງເບິ່ງ. ນີ້ບໍ່? ບໍ່ ເນາະ ບໍ່ ເອົາຕົງໆ ກັບເສົາກໍໄດ້. ບໍ່ ນີ້ໆ ນີ້ ປະມານນີ້ ນີ້ ນີ້. ເອົາ ຂຸດໃນຫັ້ນ. ຂຸດ ເອົາ ໄມ່ໃຊ່ ໝາຍໄວ້ເມື່ອກີ້ນີ້ຫັ້ນ. ນັ້ນລະ. ຫັ້ນແຫຼະ ເອົາ ຢາກໃຫ້ເພິ່ນເທພື້ນໃຫ້ມື້ນີ້ ເທພື້ນເທຫຍັງ ເຮົາໄປຫາເບິ່ງຊາຍກ່ອນ ຊາຍກັບຫີນເນາະ. ເຮົາຊິຖາມຊ່າງວ່າເອົາຈັກສອບ ຈັກສອບຊາຍ. ເທພື້ນ ເຮົາກໍມີກະບະປູນນຳເດ້ ໄປຖົມປູນ. ຮະ? ມັນກໍມີກະບະນຳໄປຖົມ. ບໍ່ ຖົມພື້ນເລີຍກໍໄດ້ ໄປຖົມນີ້ເລີຍ. ຊ່າງບົວເພິ່ນກໍມາຊ່ອຍພີ່ນ້ອງເອີຍ ຈັດໄປຊ່າງບົວ. ຈັດໄປພີ່ນ້ອງ. ເອົາລົງເລິກໆອີກກໍໄດ້ບໍ່? ຄືບໍ່ລົງໃຫ້ເລິກ? ເອົາລົງເລິກໆອີກໜ້ອຍໜຶ່ງ. ມັນສູງບໍ່ໄດ້ ຕ້ອງຂຸດປະມານນີ້ນະ. ເຮົາຊິຕັ້ງເສົາແບບໃດຊ່າງ? ຕັ້ງເສົາ ຕັ້ງເສົານີ້ເລີຍ. ອໍ ແບບຊີ້ນະ. ບໍ່ ຕັ້ງໄວ້ນີ້. ນັ້ນແຫຼະ ນັ້ນແຫຼະ ລົງ ລົງ ໂອເຄ. ນີ້ເທ ປັບ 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 ນີ້ ບົວ ບົວ ເອົາໄວ້ອີກ ຂຸດໄວ້ອີກ ນີ້ ຂຸດຕົວນີ້ ມາໃຫ້ມັນຕົງກວ່າຊີ້ ເພາະວ່າໃຫ້ມັນຊື່ກັບເສົານະ ໃຫ້ຕັ້ງເສົາແບບນີ້ ສຽບໃສ່ກັບເສົາ. ຂຸດໃຫ້ມັນກວ້າງໆ ນະ ເພື່ອລູກ. ຮະ? ມີແຕ່ວ່າມື້ນີ້ ຊິໃຫ້ຍັບໆອອກກ່ອນ ເຮົາຊິໄປຖາມອັນນັ້ນກ່ອນເດີ ເຮົາຊິໄປຖາມເຈົ້າຂອງທີ່ເພິ່ນກ່ອນ ວ່າເພິ່ນຈັ່ງໃດ ມື້ນີ້ເພິ່ນຊິຂາຍໃຫ້ບໍ່ ຫຍັງປະມານນີ້ນະ ວ່າເຮົາຊິໄດ້ດຳເນີນການມື້ນີ້ແຫຼະ ໄປຖາມທີ່. ຄັນວ່າບໍ່ ມັນຈະຈ່ອນະ. ແມ່ນໆໆ ເອົາ ໂອເຄ ເອົາ ເອົາໃຫ້ເດີເນາະ ມັນຈະເອົາກຽງ. ນີ້ໆ ປະມານນີ້ແຫຼະ. ເອົາ ເອົາ ມີພໍບໍ່? ມັນສູງບໍ່? ຮະ? ເອົາ ພໍແລ້ວ ຂຸດໄປຂ້າງນັ້ນແຫຼະ. ໃສ່ໂຄງນ້ຳບາດານ ໂຄງຫຼັງຄານີ້ໃຫ້ມັນຮຽບຮ້ອຍແລ້ວເນາະ. ສະບາຍດີເດີ. ແມ່ນ ແມ່ນ. ໂອເຄ ບາດນີ້ເຮົາກໍຊິ ບໍ່ໄດ້ໃຊ້ໄມ້ເນາະ ຊິເອົາເປັນປູນເນາະ. ຄັກບໍ່ໃຊ້ປູນນີ້? ຮະ? ບໍ່ພໍໃສ່ ເຈົ້າຕ້ອງເກັບອອກເບິດຈັກໜ້ອຍນີ້ ເຂົາຊິເທພື້ນເບິດເລີຍເດີ. ເກັບອອກໄປກອງຢູ່ນອກກໍໄດ້ ພາກັນກອງໄວ້ຫັ້ນແຫຼະ. ເພາະເຮົາຈັກໜ້ອຍນີ້ຊິໄປຖາມເບິ່ງດິນ ຖ້າວ່າໄດ້ດິນກໍຮື້ເລີຍຕານາງ ໂດຍ ຮື້ເລີຍ ຂະຫຍາຍອອກໄປພຸ້ນເນາະ. ດີໃຈຢູ່ບໍ່ນີ້? ໂດຍ. ສູ້ໆ ເຮັດໂລດ ສອງຜົວເມຍ ຈັດໄປ. ພີ່ນ້ອງເອີຍ ຟັງສຽງກົບໄມ້ໄປນຳແດ່ ແລ້ວກະສຽງບັນຍາກາດອັນຍາມເຊົ້າໆ ຈັກກະຈັ່ນເລໄລຮ້ອງທາງພຸ້ນ ທາງປ່າພຸ້ນ. ເປັນໄດບາດນີ້ ພໍດີບໍ່? ເພິ່ນໃຊ້ໄມ້ນີ້ຄັກເນາະ. ໂອ້ ອອກດີຂະໜາດ. ນ້ຳອອກແຮງດີເດ້. ເອົາໄປເຮັດກິນທານເນາະ. ນີ້ພີ່ນ້ອງ ພັງທາງໃດຊ່າງ? ຮະ? ຊິພັງທາງໃດ? ພັງທາງ ມັນບໍ່ສັ້ນໄປບໍ່? ກໍບໍ່ສັ້ນ. ເຮົາວ່າຢາກເອົາ ໂອ້ ມັນບໍ່ສັ້ນເນາະ. ບໍ່ສັ້ນ. ບໍ່ສັ້ນແລ້ວວະ. ອັນນີ້ມັນຄວາມຍາວຂອງໄມ້ເທົ່າໃດນີ້? ເປັນດັງ. ອໍ ເປັນດັງ. ໃສ່ດັງ. ໂອເຄຊະ. ບໍ່ ເຮົາຢ້ານມັນເຊ ເຮົາວ່າພັງຊິເລິກໆເນາະ ເພາະມັນ ກໍວ່າກັນໄປປະມານໃດ? ດຽວໆ 70 60 ເອົາ ບໍ່ ພັງ 60 ຄືວ່າພັງສີເຫຼືອ ເຂົາຢ້ານມັນເຊ ຢ້ານດິນໂຕນີ້ມັນບວມ ມັນເຊ ເສົາອັນນີ້ເຊ ມັນຕື້ນໂພດເດ້ເຮົາ. ເອົາອີກ ເອົາຂຶ້ນອີກໜ້ອຍໜຶ່ງ. ເອົາຂຶ້ນອີກເປັນຫຍັງ ມັນຈັ່ງບໍ່ເສຍດາຍໄມ້ເນາະ. ຖ້າເຊຂຶ້ນມານີ້ ມັນບໍ່ນັ້ນນະ ບໍ່ງາມ ບໍ່ງາມແລ້ວ ມັນຊິລົ້ມທັບຫົວພ້ອມອີກ. ມີແຕ່ວ່າເອົາຂຶ້ນອີກເນາະ ເອົາຂຶ້ນອີກ ນັ້ນແຫຼະ. ຈັດໄປ ຊ່າງຢ່າໃຫ້ເສຍ ເສຍບໍ່ໄດ້ແລ້ວ. ເອົາ ເອົາ ພີ່ນ້ອງເອີຍ ຊິຖາມຊ່າງເບິ່ງ ຊ່າງ ມັນມີໄມ້ ອັນນີ້ໄມ້ຫຍັງເປັນນີ້ ເຮົາຊິກັນມອກໄດ້ຈັ່ງໃດ? ເອົານ້ຳເກືອມາຊຸບບໍ່? ບໍ່ ມັນມີຢາກັນມອກຕ່າງຫາກຂາຍ. ບໍ່? ໂດຍ. ກັນປວກບໍ່? ກັນປວກ. ບໍ່? ມີແລ້ວກັນປວກ. ເອົາມາທາບໍ່? ມາທາ. ແລ້ວຊຸມເຈົ້າຊິເຮັດວຽກໄດ້ບໍ່ຊະບັດນີ້? ໄດ້. ມາທາໃສ່ເລີຍເນາະ. ນີ້ນະນີ້ ໄມ້ມັນເປັນມອກ ເພາະວ່າຊິທາໄມ້ຕົວມອກຫັ້ນ. ຊ່າງເພິ່ນວ່າ ບາງຄົນກໍວ່າ ຫຍັງ ເອົາເກືອໄດ້ບໍ່? ນ້ຳເກືອມາ. ກໍບໍ່ເຄີຍເຮັດເລີຍ. ອໍ ບໍ່ເຄີຍເທື່ອເນາະ. ດຽວຕໍ່ໄປເຮົາຊິໃຊ້ນ້ຳຢາ ພີ່ນ້ອງເອີຍ ມາທາໄມ້ເສັ້ນ ເພາະມັນມີມອກ ນ້ຳຢາມາທາກັນມອກເນາະ ກັນມອດມາກິນໄມ້ ພີ່ນ້ອງເອີຍ ເພາະມັນເປັນໄມ້ໃໝ່ເບິດ ພີ່ນ້ອງ. ເອົາ ພີ່ນ້ອງເອີຍ ບັດນີ້ຊ່ວຍເຂົ້າເສັດແລ້ວເນາະ ຊ່ວຍເຂົ້າແລ້ວ ແລ້ວກະທາງອ້າຍແກ້ວກະຊິເຮັດຢູ່ຄົວກິນໃຫ້ຊ່າງເນາະ. ອ້າຍແກ້ວ ຕຳໝາກຫຸ່ງບໍ່ມື້ນີ້? ຕຳໝາກຫຸ່ງ ໜຽນໝາກເຂືອເດີ ໃຫ້ເຂົາເດີ. ນີ້ໝາກເຂືອເຮົາຊື້ມາວານນີ້ ແລ້ວກະຕຳຫຸ່ງໜຽນໝາກເຂືອເນາະ. ໄປຊື້ປີ້ງໄກ່ມາຈັກປີ້ງຈັກໃດມາໃຫ້ເພິ່ນ. ໂດຍ. ປະຢັດນຳແດ່ ດຽວຊິເອົາເງິນໃຫ້ໄປຊື້ປີ້ງໄກ່ເດີ. ໂດຍ. ເອົາ ພີ່ນ້ອງເອີຍ ຕົ້ມໝາກເຂືອຂຶ້ນ ເອົາໜຽນໝາກເຂືອ. ໂດຍ. ຕຳໝາກຫຸ່ງ. ໂດຍ. ໂອເຄ ພີ່ນ້ອງເອີຍ ເມນູນີ້ ເອົາແບບງ່າຍໆ ພີ່ນ້ອງເອີຍ. ຕົ້ມໝາກເຂືອ. ເມນູໝາກເຂືອເນາະ. ໂດຍ. ຕົ້ມອີກ ນີ້ໆ ຕົ້ມໃຫ້ເບິດໂລດນີ້ ເອົາໃຫ້ເບິດເລີຍໝາກເຂືອ ຢ່າຖິ້ມເດ້. ເນົ່າ ບໍ່ເນົ່າ ບໍ່ເນົ່າ ເບິ່ງ ນີ້ ມັນແມງບໍ່? ແມ່ນ. ເອົາໂຕດີໆໃສ່ຊະ ກໍເອົາໄວ້ນານແລ້ວ. ໄວ້ນານແລ້ວ. ມັນເປັນນ້ຳເນົ່າ. ນີ້ໆ ໂຕເຮົາຊື້ມາວານນີ້. ນີ້ແບບນີ້ນີ້. ຕົ້ມໃຫ້ເພິ່ນກິນ ຕອນທ່ຽງຈັ່ງຫາເມນູໃໝ່ອີກ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຈະມາຕິດຕາມເລື້ອຍໆ ພີ່ນ້ອງ ເພິ່ນເຮັດໂຄງຫຼັງຄານ້ຳບາດານເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ. ຝາກໄປກົດໄລ ກົດແຊ ກົດຕິດຕາມກັນຕໍ່ໄປ ພີ່ນ້ອງ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເວລາກໍຈະໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເດີ ບາຍບາຍເດີ.